ຜັກຕະຫຼອດ. ໂດຍ ຊື້ ກໍຊື້ຊີ້ນໃຫ້ນ້ອງກິນ ນ້ອງກິນບໍ່ໄດ້ຜັກ. ອໍ ນ້ອງຊາຍກິນຜັກບໍ່ໄດ້ ເປັນຫຍັງ? ບໍ່ ເຂົ້າໂພດນະ. ເຂົ້າ ເຂົ້າ ຈັກເປົານີ້ ເຂົ້າໂພດ. ຮະ ເຂົ້າໂພດບໍ່? ດຽວໆ ບໍ່ແມ່ນຕິ ເຂົ້າເປືອກຕິ? ເປັນພະຍາດບໍ່ ຫຼືຈັ່ງໃດ? ລົ້ມ ລົ້ມລົດ. ອໍ ຂີ່ລົດຈັກລົ້ມ. ໂດຍ ລົດລົ້ມເນາະ. ໂດຍ ກໍຢາກມີພໍ່ຢູ່ນຳໄປຕະຫຼອດ. ຢາກມີພໍ່ເດ້. ອໍ ແຕ່ຄັນຊິເລົ່າມາຢາກໄຫ້ເນາະ. ໂອ້ ບໍ່ໄຫ້ ບໍ່ໄຫ້ ອ້າຍນຶກຊິໄຫ້ນຳແລ້ວນີ້ນະ. ອ້າຍເຫັນນ້ຳຕາຄົນອື່ນແລ້ວ ອ້າຍຢາກໄຫ້ນະ. ເອົ້າ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ ເຊັ່ນເກົ່າເໝືອນເຄີຍອີກແລ້ວເນາະ. ມື້ນີ້ບ່າວນຶກກະໄດ້ໄປຫຼິ້ນຢູ່ງານບຸນກິນຈຽງຢູ່ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ. ບ່າວນຶກກະຊິກັບແລ້ວເນາະ ຊິກັບ ແຕ່ກະມາຫຼິ້ນນຳນ້ອງປາຈິເນາະ ປາຈິ. ແລ້ວກະພໍດີມີອັນໝູ່ເພື່ອນຂອງນ້ອງປາຈິຄົນໜຶ່ງເນາະ. ບ່າວນຶກກະເຄີຍໄດ້ຖ່າຍນ້ອງຢູ່ອັນບຸນກິນຈຽງແລ້ວເມື່ອກີ້ເນາະ. ແລ້ວນ້ອງເພິ່ນກະໃຫ້ມາຢາມເນາະ ມາຢາມນ້ອງເນາະ. ນ້ອງຢູ່ຄົນດຽວ ເອົາ ບໍ່ແມ່ນ ຢູ່ນຳກັນສາມຄົນເນາະ. ຢູ່ນຳແມ່ ແລ້ວກະນ້ອງເພິ່ນ ແລ້ວກະມີນ້ອງຊາຍອີກ ນ້ອງຊາຍຫຼ້າ. ສ່ວນພໍ່ແມ່ນເສຍແລ້ວ ເສຍປີກາຍພີ່ນ້ອງເນາະ. ໄດ້ຍິນນ້ອງເພິ່ນວ່າ ພໍ່ເສຍໄດ້ປີໜຶ່ງແລ້ວວ່າຊັ້ນເນາະ. ແຕ່ບໍ່ຮູ້ວ່າພໍ່ເຫດໃດພໍ່ຈຶ່ງເສຍຫັ້ນນະເນາະ. ດຽວເຮົາໄປຖາມນ້ອງກ່ອນເນາະ. ນ້ອງກໍຢູ່ໃນເຮືອນແຫຼະຕອນນີ້ເນາະ. ອັນນີ້ແມ່ນໝານ້ອງຕິ? ບໍ່ຮູ້ວ່າມັນຊິກັດບໍ່ເນາະ. ຈັກໜ້ອຍບ່າວນຶກຈຶ່ງໄດ້ກັບບ້ານພີ່ນ້ອງເນາະ. ມາຫຼິ້ນນຳນ້ອງບຶດໜຶ່ງກ່ອນເນາະ. ນ້ອງກຳລັງນັ່ງຢູ່ນີ້ເດ້ ຜູ້ງາມຢູ່ນີ້. ສະບາຍດີ. ສະບາຍດີ. ໂດຍ ຄືວ່າລຸກຂຶ້ນຊັ້ນນະ ຄືບໍ່ນັ່ງ ບໍ່ເມື່ອຍບໍ່? ບໍ່. ຫຍັບມາໝໍ້ກໍໄດ້. ດຽວນ້ອງຢູ່ຜູ້ດຽວບໍ່? ໂດຍ ຜູ້ດຽວ. ອໍ ແມ່ເດ? ແມ່ໄປເຮັດວຽກແລ້ວ. ແມ່ໄປເຮັດວຽກ. ອໍ ແລ້ວຢູ່ນີ້ມີຈັກຄົນ? ສາມຄົນ. ສາມຄົນ. ອໍ ນັ່ງກໍໄດ້ໜ້ອຍ. ເມື່ອຍເດ້ ຢືນຫຼາຍ. ແລ້ວຊິຖາມຊື່ເພື່ອອັນ FC ຮູ້ເນາະ ແຕ່ວ່າບ່າວນຶກແທ້ຮູ້ແລ້ວເນາະ. ຖາມເພື່ອ FC ຮູ້ນຳ. ນ້ອງຊື່ຫຍັງເກາະ? ຊື່ນ້ອງສີ. ນ້ອງສີບໍ່? ອໍ ຈັກປີແລ້ວ? 13 ປີ. ນ້ອງສີ 13 ປີບໍ່? ເອົ້າ ຄືວ່າຜູ້ໃຫຍ່ແລ້ວເດ້ເນາະ. ຍັງເຂົ້າຮຽນຢູ່ແມ່ນບໍ່? ເຂົ້າຢູ່ ມ. ຫຍັງແລ້ວ? ມ.2 ແລ້ວ. ຢູ່ ມ.2 ແລ້ວ. ອໍ ຮຽນເກັ່ງຢູ່ບໍ່? ກໍທຳມະດາ. ທຳມະດາ. ເກັ່ງທີ່ສຸດນີ້ໄດ້ທີ່ຫຍັງ? ໄດ້ທີສີ່ ທີສີ່ ອໍ ອໍ ທີສີ່ ທີຫ້າ ເກັ່ງສຸດເນາະ. ບໍ່ເຄີຍໄດ້ທີໜຶ່ງບໍ່? ບໍ່ ບໍ່ເຄີຍ. ຕອນຢູ່ປະຖົມໄດ້ບໍ່? ບໍ່ ບໍ່ໄດ້. ຢູ່ ມ.2 ເນາະ. ໂອ້ ຮຽນເກັ່ງສຸດແມ່ນໄດ້ທີສີ່ວ່າຊັ້ນ. ຢູ່ຄອບຄົວເຮົານີ້ ຢູ່ຄອບຄົວນ້ອງສີນີ້ມີຈັກຄົນ? ມີສີ່ຄົນ ສີ່ຄົນ ພໍ່ກໍເສຍ. ອໍ ທັງໝົດມີສີ່ຄົນ. ໂດຍ ທີ່ຜ່ານມານີ້ມີສີ່ຄົນເນາະ ແຕ່ພໍ່ເສຍແລ້ວ ຍັງ ຕອນນີ້ກໍຍັງແຕ່ສາມຄົນ. ໂດຍ ຍັງຜູ້ໃດເດ? ຍັງແມ່ກັບນ້ອງກັບສີ. ອໍ ບ່າວນຶກກະຖາມເພື່ອ FC ຮູ້ນຳຊື່ໆເນາະ ແຕ່ບ່າວນຶກກະຮູ້ແລ້ວ. ປັດຈຸບັນນີ້ນ້ອງກະຢູ່ກັບແມ່ ນ້ອງສີ ແລ້ວກະມີນ້ອງຊາຍແມ່ນບໍ່? ນ້ອງຊາຍຈັກປີແລ້ວ? ປະມານ 10 ປີ. ປະມານ 10 ປີ. ແລ້ວອັນແມ່ໄປເຮັດວຽກນີ້ ເຮັດຫຍັງ? ໄປຫາເງິນບໍ່? ໂດຍ ໄປຫາເງິນ. ຫາເງິນແບບໃດ? ຫາເງິນ. ຮະ? ໄປຈ້າງ ໄປເຮັດໄຮ່ເຮັດສວນໃຫ້ເຂົາບໍ່ ຫຼືຈັ່ງໃດ? ໂດຍ ໄປ ຮະ? ໄປເຮັດວຽກຢູ່ໂຮງງານ. ອໍ ຢູ່ໂຮງງານ. ໂຮງງານອີ່ຫຍັງ? ໂຮງງານເຂົາເຮັດສາລີນະ. ອໍ ເຮັດເຂົ້າສາລີ ເຂົ້າໂພດ. ໂດຍ. ແລ້ວຄັນນ້ອງຊີບໍ່ເຂົ້າໂຮງຮຽນ ນ້ອງຊີກໍຊິໄດ້ໄປຫາເງິນນຳແມ່ແມ່ນບໍ່? ໂດຍ. ແຕ່ນ້ອງຊີຍັງເຂົ້າໂຮງຮຽນຢູ່ເນາະ? ໂດຍ. ນ້ອງຊາຍກໍເຂົ້າໂຮງຮຽນຢູ່ບໍ່? ເຂົ້າ. ອໍ ນ້ອງຊາຍຢູ່ ປ.ຫຍັງເນາະ? ມ.1 ແລ້ວ. ມ.1 ນ້ອງຊາຍຢູ່ ມ.1 ນ້ອງຊີມັນຢູ່ ມ.2. ແລ້ວຄ່າແຮງງານແມ່ຫັ້ນເດ ເດືອນໜຶ່ງເທົ່າໃດ? 6 ລ້ານ. ອໍ 6 ລ້ານ ກໍປະມານ 9,000 ກວ່າບາດພີ່ນ້ອງເນາະ. ຖ້າເປັນເງິນບາດ. ແຕ່ມື້ນີ້ນີ້ນ້ອງຢູ່ຜູ້ດຽວແມ່ນບໍ່? ໂດຍ. ແລ້ວນ້ອງຊາຍໄປຫຍັງ? ໄປຫຼິ້ນ. ອໍ ໄປຫຼິ້ນບຸນກິນຈຽງບໍ່? ໂດຍ. ອໍ ນ້ອງກໍໄປຫຼິ້ນມາແລ້ວ. ນ້ອງກໍມາເຮືອນແລ້ວເນາະ. ແລ້ວຊິເຮັດຫຍັງຕໍ່? ເຮັດເຂົ້າກິນ. ເຮັດເຂົ້າກິນ. ໂດຍ. ເຮັດຫຍັງແດ່? ເຮັດເຂົ້າກິນກັບເຮັດ ຮະ ເຮັດຫຍັງ? ເຮັດຫຍັງ? ບໍ່ມີຫຍັງກິນເດ້ ກິນແຕ່ເຂົ້າ. ນ້ອງຊິເຮັດຫຍັງ? ໄດ້ຍິນນ້ອງເວົ້າຢູ່ມື້ກີ້. ຮະ? ນ້ອງວ່າຮຽນໜັງສືຕິມື້ກີ້? ໂດຍ. ມື້ອື່ນຊິເຂົ້າໂຮງຮຽນແລ້ວເນາະ? ເຂົ້າ. ຕັ້ງໃຈຮຽນໄດ໋. ໂດຍ. ເດີ ຢ່າຄິດເລື່ອງຜູ້ບ່າວຫຼາຍເດີ. ແຕ່ຢູ່ບ້ານເຮົານີ້ 13 ປີນີ້ ເຂົາມີຜູ້ເອົາຜົວແລ້ວບໍ່? ເຄີຍມີບໍ່? ມີ. ເຄີຍ. ມີຢູ່. ໝູ່ນ້ອງບໍ່? ເອົາບໍ່? ໝູ່ນ້ອງເດ້ ມີບໍ່? ມີຢູ່. ຕໍ່ໄປກໍຊິເປັນນ້ອງແລ້ວຕິ ມື້ອື່ນມື້ຮືນີ້. ແລ້ວໄປບຸນກິນຈຽງນີ້ບໍ່ອັນນັ້ນບໍ່? ບໍ່ເຫັນຜູ້ບ່າວບໍ່? ບໍ່ໄດ້. ເຫັນ ເຫັນ ແຕ່ວ່າບໍ່ມີຜູ້ຖືກໃຈ. ຜູ້ໃດບໍ່ຖືກໃຈ? ຜູ້ບ່າວບໍ່ຖືກໃຈເຮົາບໍ່ ຫຼືວ່າເຮົາບໍ່ຖືກໃຈເຂົາ? ເຮົາບໍ່ຖືກໃຈເຂົາກໍມີ. ທັງສອງແຫຼະເນາະ. ນ້ອງຊີກໍຮຽນເກັ່ງຢູ່ເດ້ ໄດ້ທີ 4 ເດ້. ໄຟຟ້ານີ້ແມ່ນນ້ອງຊີຕໍ່ນຳເຂົາບໍ່ ຫຼືວ່ານ້ອງເອົາ? ຕໍ່ນຳເຂົາ. ຕໍ່ນຳພີ່ນ້ອງບໍ່? ແຕ່ລະມື້ເຮັດຫຍັງກິນ? ເຮັດ ກິນຫຍັງກັບເຂົ້າ? ກິນຜັກ. ຕ້ອງກິນຜັກຈຶ່ງງາມຄືນ້ອງຊີແມ່ນບໍ່? ອ້າຍລືມເອົາໄມໃຫ້ນ້ອງ ບໍ່ຮູ້ວ່າຊິໄດ້ຍິນສຽງຢູ່ບໍ່. ດຽວເດີ ແລ້ວມື້ກີ້ອ້າຍຖາມຮອດໃສແລ້ວ? ຖາມເລື່ອງຜູ້ບ່າວບໍ່? ໂດຍ. ບໍ່ຖືກໃຈເຮົາເດ້ ບາງທີກະບໍ່ຖືກໃຈເຂົາເດ້ເນາະ. ໂດຍ. ແມ່ນ້ອງຊີນີ້ຈັກປີແລ້ວເກາະ? 37. 37 ປີ. ອໍ ນ້ອງຊີ ໂອ້ ຍັງອີກຈັກປີ? ຍັງ 5 ປີເນາະ ຈົບເນາະ. ໂດຍ. ໂອ້ ຍັງດົນຢູ່. ຊິຮຽນຈົບ ມ.7 ເລີຍບໍ່ ຫຼືວ່າແນວໃດ? ຮຽນຈົບ ມ.7 ເລີຍ. ອໍ ຮຽນໃຫ້ຈົບ ມ.7 ເລີຍ. ໂດຍ. ອໍ ຄັນຈົບ ມ.7 ແລ້ວຊິໄປຮຽນຫຍັງຕໍ່? ຮຽນພາສາຈີນຕໍ່. ອໍ ຈະໄປເຮັດວຽກຢູ່ຈີນ. ຮະ? ຈະໄປເຮັດວຽກຢູ່ຈີນ. ເອົ້າ ແລ້ວພໍຮູ້ພາສາຈີນໜ້ອຍໜຶ່ງບໍ່? ບໍ່. ຍັງບໍ່ຮຽນ. ນັບເລກໄດ້ບໍ່? 一二三四 ບໍ່? ນ້ອງອາປົງຫັ້ນນີ້ ນັບເລກເກັ່ງ. ຮູ້ຈັກອາປົງບໍ່? ບໍ່ ບໍ່ຮູ້ຈັກ. ຮະ? ບໍ່ຮູ້ຈັກ. ນ້ອງສາວປາຍົງນີ້ ປາຊົງ ນ້ອງສາວປາຊົງນີ້ ນ້ອງອາປົງແມ່ນບໍ່? ເຂົາເອີ້ນອີ່ຫຍັງຊັ້ນນະ? ເອີ້ນຊື່ແນວໃດຊັ້ນນະ? ກໍເອີ້ນຊື່ແນວນັ້ນນະ. ເອົາ ນ້ອງ ລືມ ລືມ ລືມ. ໃນເຮືອນຢູ່ພຸ້ນເດ້ ນ້ອງອາປົງກໍນັບເລກຮອດພັນກໍໄດ້ ເລກເປັນພາສາຈີນນະ. ນ້ອງໄກ່ ນ້ອງຍັງບໍ່ເຄີຍຮຽນ ບໍ່ໄດ້ຮຽນເທື່ອເນາະ. ອໍ ຮຽນນຳໂທລະສັບກໍໄດ້. ນ້ອງອາປົງກໍຮຽນນຳໂທລະສັບເດ້. ພາອ້າຍເຂົ້າໃນເຮືອນໄດ້ບໍ່? ຫຶ? ຕອນນີ້ກໍເຂົ້າມາເຮືອນຄົວແມ່ນບໍ່? ທາງນີ້ແມ່ນເຮືອນຄົວແມ່ນບໍ່? ໂດຍ. ແຕ່ນ້ອງນອນຢູ່ນີ້ແມ່ນບໍ່? ໂດຍ. ຜູ້ບ່າວນອນທາງໃດ? ນ້ອງນອນທາງໃດ? ບໍ່ມີຜູ້ບ່າວນຳນຳ. ບໍ່ມີຜູ້ບ່າວ ບໍ່ມີຜູ້ນຳ ບໍ່ມີຜູ້ນອນນຳ. ໂດຍ. ບໍ່ມີຜູ້ບ່າວນອນນຳ ນອນຄົນດຽວ. ຫາອ້າຍນຶກນີ້ ຫາຜູ້ບ່າວນອນນຳໄດ້ບໍ່? ບໍ່. ຢ້ານ. ໂດຍ. ນ້ອງຊີນອນຢູ່ເຮືອນຄົວເລີຍແມ່ນບໍ່? ໂດຍ. ຕື່ນມາແລ້ວເຮັດກິນໃຫ້ນ້ອງແມ່ນບໍ່? ໂດຍ. ອໍ ສະແດງວ່າແມ່ກັບມາເຮືອນບໍ່? ຫຼືວ່າບໍ່ກັບ? ນອນຢູ່ພຸ້ນບໍ່ແມ່ນະ? ກັບມາ. ກັບມາແມ່ນບໍ່? ອໍ ຂີ່ລົດຈັກແມ່ນບໍ່? ໂດຍ. ທ່ຽວໄປທ່ຽວມາເນາະ. ດຽວ ນ້ອງບໍ່ໜາວບໍ່? ມື້ຄືນໜາວແຮງບໍ່? ໜາວ ໜາວແຮງ. ແລ້ວຄືເຫັນແຕ່ຜ້າຫົ່ມຊັ້ນ? ຜ້າເສື່ອນ້ອງບໍ່ມີບໍ່ຊັ້ນນະ? ມີ ແຕ່ເອົາໄວ້ຕູ້ແລ້ວ. ອໍ ເອົາໄວ້ຕູ້ພຸ້ນແລ້ວ. ຕູ້ນ້ອງໃສ່ເຄື່ອງກໍງາມຢູ່ເດ້ ເຫັນບໍ່? ກິນເຂົ້າສວຍແລ້ວບໍ່? ກິນແລ້ວ. ເຮັດຫຍັງກິນ? ເຮັດ ກິນແຕ່ຜັກ. ກິນແຕ່ຜັກ. ອໍ ກິນແຕ່ຜັກຕະຫຼອດ. ໄປຊື້ ກໍຊື້ຊີ້ນໃຫ້ນ້ອງກິນ ນ້ອງກິນບໍ່ໄດ້ຜັກ. ອໍ ນ້ອງຊາຍກິນຜັກບໍ່ໄດ້ ເປັນຫຍັງ? ບໍ່ເປັນ ແຕ່ວ່າ ບໍ່ແຊບບໍ່ ຫຼືຈັ່ງໃດ? ເອີ ບໍ່ແຊບກໍ ອໍ ບໍ່ແຊບ ແບບກິນຫຼາຍແລ້ວບໍ່? ອໍ ມີແຕ່ນ້ອງ ນ້ອງຊື້ຊີ້ນໃຫ້ນ້ອງຊາຍ ແລ້ວນ້ອງຊີແມ່ນກິນຜັກເອົາ. ໂດຍ. ພາອ້າຍເຂົ້າໄປໃນເຮືອນໄດ້ເນາະ. ໂດຍ. ບາງທີນ້ອງຊີລັກເຊື່ອງຜູ້ບ່າວໄວ້ໃນເຮືອນ. ໂດຍ ໄຟນີ້ເປີດໄວ້ເລີຍບໍ່ ເປັນຈັ່ງໃດ? ນ້ອງເປີດມື້ກີ້ນີ້ບໍ່? ໂດຍ. ທາງນີ້ກໍມີປະຕູແມ່ນບໍ່? ມີ. ອໍ ໄຂໄດ້ແມ່ນບໍ່? ໄຂໄດ້. ລອງໄຂເບິ່ງດູ. ໂອ້ ແຈ້ງຂຶ້ນແລ້ວບັດນີ້ ງາມຂຶ້ນແລ້ວບັດນີ້. ດຽວ ຢູ່ທາງນີ້. ຢຸດ ຢຸດ ຢຸດ. ເອີ ງາມ. ດຽວເດີ ເຮືອນນ້ອງຊີນີ້ຈັກປີແລ້ວ? ຕັ້ງແຕ່ເຮັດມາ ໄດ້ 7-8 ປີແລ້ວ. 7-8 ປີແລ້ວ. ນີ້ຮູບນ້ອງແມ່ນບໍ່? ຮູບນ້ອງຊີກໍຢູ່ນີ້ແມ່ນບໍ່? ໂດຍ. ຮູບຕອນນ້ອຍເນາະ. ອັນນີ້ແມ່ນເຂົ້າບໍ່ ຫຼືວ່າເຂົ້າໂພດແມ່? ເຂົ້າ. ເຂົ້າ. ຈັກເປົານີ້? ເຂົ້າໂພດ. ຮະ ເຂົ້າໂພດບໍ່? ດຽວໆ ບໍ່ແມ່ນຕິ ເຂົ້າເປືອກຕິ? ເຂົ້າເປືອກເດ້ ເຂົ້າເປືອກເດ້ນີ້ ບໍ່ແມ່ນເຂົ້າໂພດ ບໍ່ແມ່ນສາລີ. ອ້າຍຖາມວ່າສາລີຫັ້ນນະ ແຕ່ວ່າເຂົ້າໂພດ. ອໍ ອັນນີ້ແມ່ນເຂົ້າຈ້າວ ຫຼືເຂົ້າໜຽວ? ເຂົ້າຈ້າວ. ເຂົ້າຈ້າວ. ອໍ ປົກກະຕິເຮົາກິນເຂົ້າຫຍັງ ເຂົ້າໜຽວ ຫຼືເຂົ້າຈ້າວ? ເຂົ້າຈ້າວ. ເຂົ້າຈ້າວບໍ່? ໂດຍ. ອໍ ແລ້ວແມ່ໄປເຮັດຫາເງິນ ແລ້ວນ້ອງກະບໍ່ໄດ້ເຮັດໄຮ່ແມ່ນບໍ່? ບໍ່ ບໍ່ໄດ້. ອໍ ພໍ່ກໍບໍ່ຢູ່ແລ້ວເນາະ. ພໍ່ເສຍໄດ້ຈັກປີແລ້ວ? ໄດ້ 1 ປີແລ້ວ. ໄດ້ 1 ປີແລ້ວ. ໂດຍ. ສາເຫດທີ່ພໍ່ເສຍເປັນຫຍັງໜ້ອຍ? ລາວເຖົ້າບໍ່ ຫຼືວ່າເປັນພະຍາດບໍ່ ຫຼືຈັ່ງໃດ? ລົ້ມ ລົ້ມລົດ. ອໍ ຂີ່ລົດຈັກລົ້ມ. ໂດຍ. ລົດລົ້ມເນາະ. ໂດຍ. ອ້າຍເສຍໃຈນຳເດີ. ໂອ້ ຈັ່ງໃດກໍສູ້ໆຫັ້ນແຫຼະ. ຍັງມີແມ່ຢູ່. ພໍ່ບໍ່ຢູ່ກໍຍັງມີແມ່ຢູ່ເນາະ. ໂດຍ. ແມ່ນອນຢູ່ນີ້ແມ່ນບໍ່? ໂດຍ. ແມ່ກັບນ້ອງ ກັບນ້ອງຊາຍແມ່ນບໍ່? ໂດຍ. ອໍ ເປີດເບິ່ງໜັງຢູ່ບໍ່? ໂທລະທັດເປີດໄດ້ບໍ່? ບໍ່ ເປີດບໍ່ໄດ້. ເບິ່ງໂທລະສັບເອົາເນາະ. ໂດຍ. ນ້ອງມີໂທລະສັບບໍ່? ມີ. ມີ. ໂອ້ ຜູ້ໃດຊື້ໃຫ້? ແມ່. ແມ່. ຄິດວ່ານ້ອງຊິຫາເງິນຊື້ເອງ. ຫາເງິນຊື້ເອງນີ້ປະມານຈັກເດືອນຈຶ່ງໄດ້? 2 ເດືອນ. 2 ເດືອນ. ໄປເຮັດວຽກຫຍັງຊັ້ນ? ເຮັດວຽກຢູ່ໄທ. ຮະ? ເຮັດວຽກຢູ່ໄທ. ນ້ອງນະ? ໂດຍ. ນ້ອງຊີເຄີຍໄປໄທແລ້ວຫວາ? ເຄີຍ ເຄີຍໄປແລ້ວ. ໄປເຮັດວຽກຫຍັງ? ເຮັດວຽກເຮັດໄຮ່ຊີ້ແຫຼະ. ຮະ? ເຮັດໄຮ່? ເຮັດໄຮ່. ອໍ ບໍ່ແມ່ນ ປູກຜັກ. ປູກຜັກແມ່ນບໍ່? ໂດຍ. ອໍ ປູກຜັກ ຜັກກາດຂາວແມ່ນບໍ່? ຜັກກາດຫໍ່ແມ່ນບໍ່? ໂດຍ. ອໍ ແມ່ຂອງນ້ອງອັນດວງໃຈກໍໄປເດ້. ຮູ້ດວງໃຈບໍ່? ຮູ້. ພໍ່ແມ່ລາວກໍໄປ ຫາກໍມາເດ້. ນ້ອງເຄີຍໄປເຮັດວຽກຢູ່ໄທແມ່ນບໍ່? ເຄີຍ. ເຮັດຢູ່ບ່ອນໃດ? ໄກບໍ່? ຢູ່ຈັງຫວັດຫຍັງ? ຈັງຫວັດ ຈັງຫວັດຫຍັງ? ຈັງຫວັດ ຍັງຈື່ຢູ່ບໍ່? ຈື່ແຕ່. ຫຶ? ຈັງຫວັດພິສະນຸໂລກບໍ່? ໂດຍ ແມ່ນ. ແມ່ນບໍ່? ໂດຍ. ເອີ ແມ່ດວງໃຈກໍໄປເຮັດຢູ່ຫັ້ນເດ້. ເອີ ໂອເຄ ໄປ ດຽວລະ ນ້ອງມີຕູ້ງາມເນາະ. ອັນນີ້ແມ່ນເຮືອນຄົວນ້ອງເນາະ? ໂດຍ. ເອີ ເຄື່ອງເຮັດຫຍັງກິນນີ້ຄົບໝົດແລ້ວເນາະ ແມ່ນບໍ່? ຍັງຂາດອີ່ຫຍັງ? ເກືອແປ້ງນົວກໍມີໝົດແລ້ວເນາະ? ມີແລ້ວ. ແລ້ວຄວາມຝັນຂອງນ້ອງຊີຕອນນີ້ຢາກໄດ້ຫຍັງ? ຢາກໄດ້ເຮືອນດີກັບ ຢາກ ຮະ? ຢາກໄດ້ເຮືອນດີກັບຢາກມີລົດ. ຢາກຂີ່ນຳເຂົາ. ດຽວວ່າເມົາອີກດອກ. ຢາກໄດ້ເຮືອນດີກັບຢາກມີລົດດີນຳເຂົາ. ອໍ ຢາກໄດ້ເຮືອນດີໆ. ອໍ ອັນນີ້ຄືສິ່ງທີ່ຢາກໄດ້ທີ່ສຸດແມ່ນບໍ່? ກໍຢາກມີພໍ່ຢູ່ນຳໄປຕະຫຼອດ. ຢາກມີພໍ່ແດ່. ອໍ ແຕ່ພໍ່ເສຍແລ້ວເນາະ. ສູ້ໆເດີ. ນ້ອງວ່າຢາກ ຄວາມຝັນ ຢາກມີເຮືອນດີໆຄືເຂົາ ແລ້ວກະຢາກມີລົດ ລົດອີ່ຫຍັງນ້ອງວ່າ? ລົດວີໂກ້. ລົດວີໂກ້ ຄວາມຝັນຢາກໄດ້ລົດວີໂກ້. ຢາກໄດ້ລົດວີໂກ້ ຢາກໄດ້ເຮືອນງາມໆ ຢາກໄດ້ລົດຂີ່ຄືເຂົາຊີ້ບໍ? ອ້າຍນຶກແນະນຳໃຫ້ ບໍ່ຕ້ອງຊື້ແຫຼະລົດໃຫຍ່ ມັນເປືອງນ້ຳມັນ ແລ້ວກະອີ່ຫຍັງ ຄ່າສ້ອມແປງອີ່ຫຍັງມັນແພງເດ້ ເຄື່ອງອາໄຫຼ່ມັນແພງນະ. ມັນເປັນ ທຳອິດມັນກະດີຢູ່ ແຕ່ວ່າດົນໄປນີ້ມັນຈະເປັນພາລະເຮົາ. ໄປປະມານ 10 ປາຍກິໂລແມັດນີ້ມັນກະກິນລິດໜຶ່ງແລ້ວ ບໍ່ຄືລົດຈັກ ລົດຈັກນີ້ລິດໜຶ່ງນີ້ກະໄປໄດ້ເປັນ 70 ກວ່າກິໂລແມັດພຸ້ນເດ້. ແຕ່ມັນກະ ລົດຈັກນີ້ມັນຕ່າງຄົນຫຼາຍບໍ່ໄດ້. ນີ້ ນັ່ງລົງ. ໄປຫຼິ້ນບຸນກິນຈຽງມ່ວນບໍ່? ມ່ວນຢູ່. ມ່ວນຢູ່. ໂອເຄເນາະ ດຽວຊິຖາມ ຕອນກາງຄືນນີ້ເຄີຍ ແມ່ນແຫຼະ ເຄີຍຄິດແບບ ຄຶດຫາພໍ່ແມ່ນບໍ່? ໂດຍ ແລ້ວເປັນຈັ່ງໃດ? ຝັນເຫັນ ຝັນເຫັນ ຮະ? ຝັນເຫັນພໍ່? ເຫັນພໍ່ຕະຫຼອດ. ໄຫ້ບໍ່? ຝັນເຫັນພໍ່ ຝັນທຸກຄືນບໍ່ ຫຼືວ່າບາງຄືນ? ບາງຄືນ. ບາງຄືນຝັນແມ່ນບໍ່? ອໍ ຝັນແນວໃດ? ຝັນເຫັນພໍ່ນະ? ຮະ? ຝັນ ນ້ອງລອງເລົ່າຄວາມຝັນນ້ອງເຫັນພໍ່ດູ. ຮະ? ເວົ້າບໍ່ໄດ້. ຮະ? ອ້າຍກໍເຄີຍດອກ ອ້າຍກໍເຄີຍຝັນຢູ່ ຝັນຕອນເອື້ອຍອ້າຍເສຍ ອ້າຍຈະໄຫ້ ນ້ອງເວົ້າບໍ່ໄດ້ ຄັນຊິເລົ່າມາຢາກໄຫ້ເນາະ. ໂອ້ ບໍ່ໄຫ້ ບໍ່ໄຫ້ ອ້າຍນຶກຊິໄຫ້ນຳແລ້ວນີ້ນະ. ອ້າຍເຫັນນ້ຳຕາຄົນອື່ນແລ້ວ ອ້າຍຢາກໄຫ້ນະ. ບໍ່ເປັນຫຍັງ ບໍ່ເລົ່າກໍໄດ້. ອ້າຍກໍເສຍຫຼາຍຄົນແລ້ວ ເອື້ອຍອ້າຍກໍເສຍສອງຄົນ ແລ້ວກໍນ້ອງສາວກໍເສຍ ເສຍສາມຄົນ ສີ່ຄົນພຸ້ນແຫຼະ ຄອບຄົວອ້າຍນະ. ແຕ່ເຮົາກໍຍັງມີແມ່ຢູ່ ມີແມ່ຢູ່ ບໍ່ ກໍສູ້ຕໍ່ໄປຫັ້ນແຫຼະ ເຂັ້ມແຂງໄວ້. ເຮົາທຸກຄົນເກີດມາກໍຕ້ອງມີມື້ຈາກໂລກນີ້ໄປ ບໍ່ມີຜູ້ໃດຢູ່ໃນໂລກນີ້ໄດ້. ຕໍ່ໄປເຮົາກໍໄດ້ຈາກໂລກນີ້ໄປຄືກັນ. ມີແຕ່ເຮົາຮັກແພງເອົາກັນ ມີແຕ່ເບິ່ງເອົາຜູ້ທີ່ຍັງຢູ່. ຝັນເຫັນພໍ່ຕະຫຼອດ ຕອນອັນພໍ່ເສຍທຳອິດນະ. ເຫັນນ້ຳຕານ້ອງ ອ້າຍຊິໄຫ້ນຳແລ້ວນີ້. ແລ້ວກໍອົດທົນສູ້ໆເດີ ມີແມ່ຢູ່. ມັນກໍມີແມ່ ບາງຄົນນີ້ບໍ່ມີພໍ່ແມ່ເດ້ ພໍ່ກໍເສຍ ແມ່ກໍເສຍ. ເອົາເຊັດນ້ຳຕາກ່ອນ ຄິດແລ້ວຢາກໄຫ້ເນາະ. ຝັນເຫັນຕອນພໍ່ເສຍທຳອິດນີ້ ຕໍ່ມານີ້ຝັນເຫັນຫຼາຍຄືນບໍ່? ກໍໄດ້ຢູ່ນະ ສາມສີ່ເທື່ອ. ອໍ ອ້າຍກໍຝັນຫຼາຍກວ່ານ້ອງສ່ຳໃດ ຝັນເຫັນເອື້ອຍ. ເອື້ອຍກໍສ່ຳແມ່ອ້າຍຄົນໜຶ່ງແຫຼະ ລາວເຄີຍເບິ່ງອ້າຍຕັ້ງແຕ່ນ້ອຍນະ ເບິ່ງແຍງ ແລ້ວກໍອ້າຍໃຫຍ່ມານີ້ ແລ້ວກໍມີຫຍັງກໍ ມີຫຍັງກິນກໍແບ່ງໃຫ້ອ້າຍກິນຫັ້ນນະ. ຮັກອ້າຍນີ້ຫຼາຍກວ່າຄົນອື່ນຫັ້ນນະ. ຄິດຫຼາຍ ຕັ້ງໃຈເຂັ້ມແຂງ ຍັງມີແມ່ຢູ່ ຍັງມີນ້ອງຢູ່. ແລ້ວແມ່ເຮັດວຽກ ແມ່ກໍກັບມາແມ່ນບໍ່? ທ່ຽວເອົາແມ່ນບໍ່? ດີແລ້ວຊັ້ນນະ. ມີແຕ່ຕັ້ງໃຈຮຽນຫັ້ນແຫຼະນະ. ສູ້ຕໍ່ໄປ ບໍ່ຕ້ອງຄິດຫຼາຍ. ທຸກຄົນມີມື້ເກີດກໍຕ້ອງມີມື້ຕາຍ ຕາຍໝົດນະ. ມີໃຜຄົງຕົວຢູ່ໃນໂລກນີ້. ແລ້ວຈັກໜ້ອຍນ້ອງຊິເຮັດຫຍັງ? ຊິຮຽນໜັງສືບໍ່? ຮຽນ. ຮຽນວິຊາຫຍັງ? ຮຽນວິຊາຫຼາຍໆຢ່າງ. ຫຼາຍວິຊາຢູ່. ໂອ້ ຊິກຽມເສັງແລ້ວເນາະ. ກຽມເສັງພາກໜຶ່ງແມ່ນບໍ່? ເສັງຮຽນທີໜຶ່ງ. ຕັ້ງໃຈເສັງໃຫ້ໄດ້ຄະແນນດີໆ. ນີ້ແລ້ວ ບາງຄົນນີ້ຖາມວ່າຊິເຮັດຫຍັງນີ້ ບໍ່ເຮັດຫຍັງໃດ ແຕ່ນ້ອງນີ້ຍັງວ່າຍັງຊິເຮັດວຽກບ້ານຢູ່ ສົ່ງອາຈານເບິ່ງບົດຮຽນ ເລົ່າບົດຮຽນໄວ້. ອ້າຍຕອນເຂົ້າໂຮງຮຽນ ອ້າຍກະແນວນີ້ແຫຼະ ຕື່ນມາຕອນ 4 ໂມງ 3-4 ໂມງນີ້ ຕອນເຊົ້ານີ້ ລຸກໜຶ້ງເຂົ້າ ເປີດຕຳລາເບິ່ງ. ນ້ອງກໍເຄີຍເຮັດໄຮ່ຢູ່ແມ່ນບໍ່? ເຄີຍ ເຄີຍເຮັດ ໄຮ່ນຳ ຕອນພໍ່ຢູ່ກໍເຮັດຕະຫຼອດ. ອໍ ຕອນພໍ່ຢູ່ເຮັດເນາະ. ຕອນພໍ່ຢູ່ນີ້ ແມ່ກໍບໍ່ໄດ້ໄປເຮັດວຽກເທື່ອແມ່ນບໍ່? ຍັງ. ອໍ ເຮັດໄຮ່ນຳກັນແມ່ນບໍ່? ໂດຍ. ອໍ ເຮັດໄຮ່ໄກບໍ່? ໄກ. ໄປທາງໃດ? ໄປທາງໄຊຍະໄປ. ເອົ້າ ແມ່ນໄປທາງນາຊຳຫັ້ນບໍ່? ບໍ່ແມ່ນ ບ້ານທາງຫຼັກ 18 ນີ້ບໍ່? ໂດຍ. ອໍ ຫຼັກ 18 ບ້ານໂພນໄຊນີ້ເນາະ. ແມ່ນ ອາກະເຫັນອັນເອື້ອຍອາລີບໍ່? ຮູ້ອາລີບໍ່? ເອື້ອຍອາລີຫັ້ນນະ. ຄົນໃດ? ເຮືອນລາວຢູ່ທາງໃດວະ? ທາງນັ້ນພຸ້ນບໍ່? ແຕ່ອ້າຍກໍບໍ່ເຄີຍໄປ. ຊື່ອາລີ. ເຂົ້າມາຫຼິ້ນ. ອັນ ອ້າຍເຫັນໝີ່ຫັ້ນເດ ໝີ່ມາມ່າຫັ້ນເດ. ນີ້ແມ່ຊື້. ຮະ? ແມ່ຊື້ຝາກໃຫ້. ແມ່ນກໍ? ແມ່ຊື້ໃຫ້. ອໍ ແມ່ຊື້ຝາກມາໃຫ້. ອໍ ໂອ້ ເມື່ອກີ້ເຫັນນ້ອງໄຫ້ ລາວດີຕົນ ສົງສານ ອ້າຍນຶກກໍຢາກໄຫ້ເນາະ. ເວົ້າເຖິງພໍ່ຕອນໃດກໍໄຫ້. ແມ່ນ ອ້າຍກໍຄືກັນ ຖ້າຄິດໃສ່ເລື່ອງເອື້ອຍທີ່ເສຍນະ ໄຫ້ຄືກັນ ແລ້ວກາງຄືນໄຫ້ ຜ້າຫົ່ມເປັນໝອນຫົວ ປຽກໝົດເລີຍ ໄຫ້. ອົດເອົາ ສູ້ໆ ບໍ່ແມ່ນແຕ່ຄອບຄົວເຮົາ ຄອບຄົວອື່ນກໍບໍ່ມີພໍ່ແມ່ກໍມີ ອັນມີຫຼາຍ. ເຂົາຍັງຢູ່ໄດ້ ເຂົາຢູ່ໄດ້ ເຮົາກໍຢູ່ໄດ້. ເຂົ້າມາຫຼິ້ນ ຫຼິ້ນບຸນກິນຈຽງຫຼາຍເນາະ. ບຸນກິນຈຽງກໍໝົດປີນີ້ເນາະ. ໂດຍ. ໝົດຢູ່ງານຢູ່ບ້ານນ້ອງແມ່ນບໍ່? ໂດຍ. ຕໍ່ໄປແລ້ວກໍໄປຫຼິ້ນຢູ່ບຸນກອງເຂົ້າໃຫຍ່ເນາະ. ນ້ອງໄປບໍ່? ໄປ. ໄປຫຼິ້ນເນາະ. ໄປເຈີກັນຢູ່ບຸນກອງເຂົ້າໃຫຍ່ອີກ. ຫຼິ້ນໃຫ້ມ່ວນໆ ບໍ່ຕ້ອງຄິດຫຼາຍ. ຄິດແຕ່ວ່າຄອບຄົວຄົນອື່ນກໍຍັງບໍ່ມີແມ່ ບໍ່ມີພໍ່ ແມ່ເສຍ ພໍ່ເສຍ ເອື້ອຍເສຍ ອ້າຍເສຍ ເຂົາກໍຍັງຢູ່ໄດ້ນະ. ສູ້ຕໍ່ໄປ ສູ້ໄປກັບແມ່ເດີ. ຕັ້ງໃຈຮຽນຕິກໆ ອະນາຄົດໃຫ້ມີວຽກເຮັດງານທຳ ມີເງິນເດືອນດີໆ ມີຄອບຄົວທີ່ດີ. ຕອນນີ້ເຮົາຄິດຫຼາຍຢູ່ ເພາະວ່າພໍ່ກໍຫາກໍເສຍ ແລ້ວກະນ້ອງກໍອາຍຸຍັງນ້ອຍຢູ່. ອາຍຸຫຼາຍຂຶ້ນນີ້ກະມັນຈະຫາຍໄປເອງ. ຄິດຫຼາຍ. ນ້ອງສີກໃຫ້ເບິ່ງ ອ້າຍນັ່ງນຳເດີ. ນ້ອງສີກຄິດພໍ້ແລ້ວໄຫ້ຄືກັນ ຕອນອ້າຍເສຍຄືກັນ ໄຫ້ ຜ້າຫົ່ມ ໝອນຫົວນີ້ປຽກເບິດລະ. ແມ່ເອື້ອຍລີກຍັງບໍ່ມີ ເສຍໄດ້ 5-6 ເດືອນນີ້ ຢູ່ໄດ້ ມີແຕ່ສູ້ຕໍ່ໄປ ເຂັ້ມແຂງ. ອັນຍັງມີເອື້ອຍ ມີອ້າຍ ມີນ້ອງ ຍັງມີພີ່ນ້ອງຢູ່ ໝໍກັນ. ມື້ນີ້ກະມາແວະຫຼິ້ນນຳນ້ອງເນາະ ເພາະວ່າເຫັນນ້ອງຢູ່ບຸນກິນຈຽງ ເຫັນນ້ອງຊີໄປຫຼິ້ນນຳນ້ອງປາຈີເນາະ. ນ້ອງປາຈີກະພາບ່າວນຶກມາຫຼິ້ນນຳນ້ອງເມື່ອກີ້ເນາະ ລົມກັນຢູ່ນີ້ແຫຼະ. ໂທລະສັບໄຟເບິດເດ້ເນາະ ໄຟໂທລະສັບເບິດ ເລີຍສາກເຮືອນນ້ອງປາຈີເບິດໜຶ່ງເມື່ອກີ້ພີ່ນ້ອງເນາະ. ນີ້ກະມາບໍ່ໄດ້ກະກຽມອີ່ຫຍັງມາ. ມື້ອື່ນນີ້ເຂົ້າໂຮງຮຽນແລ້ວແມ່ນບໍ່? ມື້ອື່ນວັນຈັນໄປໂຮງຮຽນ. ເດືອນໜຶ່ງນີ້ ແມ່ທ່ຽວເອົາເນາະ. ລືມ ຄິດວ່າແມ່ໄປນອນພຸ້ນ. ອາດຊິຖາມວ່າແມ່ຝາກເງິນໃຫ້ນະ ແຕ່ລະເດືອນນະ ມີແຕ່ງານບໍ່? ມີງານຈັ່ງຊີ້ແລ້ວແມ່ເອົາໃຫ້. ໂດຍ ບຸນກິນຈຽງນີ້ແມ່ເອົາໃຫ້ເທົ່າໃດ? 200,000. 200,000. ອໍ 200,000 ໝົດແລ້ວ ຊື້ຂະໜົມກິນກັບໝູ່ເພື່ອນບໍ່? ໂອ້ ບໍ່ໄດ້ກະກຽມອີ່ຫຍັງມາພີ່ນ້ອງເນາະ. ມື້ໜ້າກ່ອນຈຶ່ງຊິມາຫານ້ອງອີກ. ໃຫ້ນ້ອງຊື້ໝີ່ກິນ ຊື້ປາກະປ໋ອງກິນ. ກິນປາກະປ໋ອງບໍ່? ບໍ່. ບໍ່ກິນ. ກິນແຕ່ຜັກ. ເອົາເງິນໃຫ້ນ້ອງໄປໂຮງຮຽນ. ອ່ະລະ ຂອບໃຈເດີ. ໂອ້ ສູ້ເດີ ຕັ້ງໃຈຮຽນ ຕ້ອງຄິດຫຼາຍເດີ ຕ້ອງພໍເດີ. ເຮົາຄິດຫຼິ້ນໄປຕິກໆ ທາງໜ້າຕິກໆ. ຄວາມຝັນນ້ອງກໍວ່າຢາກມີພໍ່ແດ່ເມື່ອກີ້ເນາະ ຢາກໄດ້ເຮືອນດີໆຄືຄົນອື່ນແດ່ວ່າຊັ້ນເນາະ ແລ້ວກໍຢາກໄດ້ລົດວີໂກ້ແດ່ວ່າຊັ້ນ. ຢູ່ບ້ານຄຽມໆນີ້ ສ່ວນຫຼາຍນີ້ເຂົາເຈົ້າມີ ເປັນຄົນມີ ແລ້ວກໍມີລົດມີເຮືອນດີໆຫັ້ນນະ. ນ້ອງເຫັນຄົນອື່ນມີແລ້ວກໍຢາກມີຄືເພິ່ນຫັ້ນນະ. ແຕ່ວ່ານ້ອງອາຍຸຍັງນ້ອຍຢູ່ ຫາເງິນກໍບໍ່ໄດ້ເທື່ອເນາະ ມີແຕ່ແມ່ຜູ້ດຽວ. ຄືຊິອີກຫຼາຍປີຈຶ່ງໄດ້ລົດວີໂກ້ ຄັນບໍ່ຖືກເລກເນາະ. ໂອເຄ ສູ້ໆເດີ ໄປກັບກ່ອນໄດ໋. ໃຈ ເດີ ໃຈຄືກັນ. ມື້ໜ້າອ້າຍຈຶ່ງມາຫຼິ້ນນຳອີກເດີ. ໂດຍ. ມື້ນີ້ບໍ່ທັນເຫັນແມ່ນ້ອງ ແມ່ນ້ອງໄປເຮັດວຽກຢູ່ໂຮງງານເຂົ້າໂພດວ່າຊັ້ນເນາະ. ຢູ່ຫຼັກ 18 ບໍ່? ໂດຍ. ໂອເຄ ອ້າຍເມືອແລ້ວເດ້. ໂດຍ. ຂອບໃຈເດີ. ບາຍບາຍ. ບາຍບາຍ. ຂອບໃຈເດີ. ໂດຍ ຂອບໃຈຄືກັນ. ເບິ່ງບົດຮຽນເດີ ຕັ້ງໃຈຮຽນເດີ. ໂດຍ. ເສັງໃຫ້ມັນຜ່ານເດີ. ໂດຍ. ໂອເຄ. ໄປຫານ້ອງປາຈີກ່ອນພີ່ນ້ອງເນາະ. ນີ້ເຮືອນນ້ອງເນາະ. ຄິດເວົ້າເລື່ອງ ບ່າວນຶກຊິຖາມນ້ອງວ່າຝັນເຫັນພໍ່ແນວໃດຊີ້ນະ ນ້ອງເວົ້າບໍ່ໄດ້ເມື່ອກີ້ພີ່ນ້ອງເນາະ. ໄຫ້ ບ່າວນຶກເກືອບຊິໄຫ້ນຳພີ່ນ້ອງເນາະ ໄຫ້ນ້ຳຕາໄຫຼຈົນປຽກເບິດເນາະ. ໜ້າຈົນປຽກເບິດ ຮ້ອງໄຫ້ໜັກ ເວົ້າອອກມາບໍ່ໄດ້ເນາະ. ເວົ້າບໍ່ໄດ້ແຫຼະ ຄັນເຮົາຄິດຫຼາຍເນາະ ໄຫ້ແລ້ວເນາະ. ແຕ່ອີ່ຕົນຢູ່ພີ່ນ້ອງເນາະ ມີແຕ່ແມ່ເນາະ ຫາເງິນຜູ້ດຽວ ມາສົ່ງລູກຮຽນເນາະ. ຄວາມຝັນນ້ອງກໍຢາກມີພໍ່ຄືເພິ່ນແດ່ວ່າຊັ້ນເນາະ. ນີ້ແຫຼະພີ່ນ້ອງເນາະ ຖ້າໃຜຢາກຊ່ວຍເຫຼືອນ້ອງເນາະ ກະຕິດຕໍ່ຫາບ່າວນຶກໄດ້ເນາະ. ບ່າວນຶກຍິນດີເປັນສະພານບຸນໃຫ້ທຸກຄົນ ຫຼືວ່າຜູ້ໃດຢາກມາຫານ້ອງ ມາຫຼິ້ນນຳນ້ອງກໍໄດ້ເນາະ ຫຼືວ່າມາຊ່ວຍເຫຼືອດ້ວຍຕົນເອງກໍໄດ້ເນາະ. ເຮືອນນ້ອງກະ ບ້ານນ້ອງກະຢູ່ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ. ຖ້າ FC ທາງຝັ່ງໄທຊິມາກໍມາທາງອຳເພີທ່າລີ ຈັງຫວັດເລີຍ. ອຳເພີທ່າລີ ດ່ານທ່າລີ ອຳເພີທ່າລີ ຈັງຫວັດເລີຍ. ມັນໃກ້ທີ່ສຸດ ຖືວ່າມັນໃກ້ເນາະ ມັນໃກ້ກວ່າມາທາງຈັງຫວັດນ່ານ. ຈັງຫວັດນ່ານນີ້ ໂອ້ ມາໄກ ແລ້ວກະໄດ້ຂຶ້ນດອຍລົງເຂົາຄົດໂຄ້ງມາຫຼາຍຫັ້ນນະ. ຄັນມາທາງຈັງຫວັດເລີຍນີ້ກະມັນໄກຢູ່ເນາະ. ຈາກບ້ານໜອງຊີນີ້ໄປດ່ານທ່າລີກະປະມານ 200 ກວ່າກິໂລແມັດ. ຕອນນີ້ເພິ່ນກໍກຳລັງແປງທາງເນາະ ກຳລັງສ້ອມແຊມທາງຫັ້ນນະ. ທີ່ຜ່ານມາກໍເປັນຫຼຸມເປັນຂຸມຫຼາຍຢູ່ ແຕ່ຕອນນີ້ເພິ່ນກໍກຳລັງສ້ອມແຊມ ກຳລັງແປງທາງ ກໍດີຂຶ້ນກວ່າເກົ່າແລ້ວເນາະ. ໂອເຄ ເອົາ ສຳລັບຄລິບນີ້ ບ່າວນຶກກໍຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມໃຫ້ກຳລັງໃຈບ່າວນຶກແຕ່ຕົ້ນຈົນຈົບເນາະ. ໂອເຄ ເຮົາເຈີກັນໃນຄລິບຕໍ່ໄປເດີເນາະ. ສຳລັບຄລິບນີ້ກໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນ. ບາຍບາຍ.